ພີ່ນ້ອງ ເປີດບັນຍາກາດມາພາບຍາມເຊົ້າເນາະ ພີ່ນ້ອງເນາະ. ທັກທາຍສະບາຍດີເດີພີ່ນ້ອງ FC ສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ຝັ່ງໄທ ຢູ່ຝັ່ງລາວເນາະ ຢູ່ຕ່າງປະເທດເນາະ FC ຜູ້ໃຫຍ່ໃຈດີເພິ່ນເນາະ ອຸປະຖຳຄ້ຳຊູ. ມື້ນີ້ເນາະ ບັນຍາກາດຍາມເຊົ້າເນາະ ຊິໄດ້ລົງໄປຕະຫຼາດເດີພີ່ນ້ອງເດີ ໄປກັບສາມີເນາະ ອອກພາບບັນຍາກາດຢູ່ເຮືອນເນາະພີ່ນ້ອງເນາະ. ໄປເບິ່ງຕອນສາມີເພິ່ນເອົາລົດອອກເລີຍເນາະພີ່ນ້ອງເນາະ. ສາມີເພິ່ນຖອຍລົດແລ້ວເນາະ. ລູກຫຼານຊື້ເຄື່ອງ ຂຶ້ນຮອດລົດແລ້ວພີ່ນ້ອງ. ໃຜຊິໄປ? ອໍ ວ່າລູກຫຼານຊື້ເຄື່ອງ. ຊື້ເຄື່ອງໃສ? ຊື້ກາເຟບໍ່? ໂອ້ ໂອ້ ສິວກໍຈະເກີດຂຶ້ນໃນໜ້າພີ່ນ້ອງ. ຕອນນີ້ກຳລັງເດີນທາງພີ່ນ້ອງ ເດີນທາງໄປ ທ່າແຕງ ເດີນທາງຂຶ້ນ ທ່າແຕງ ທ່າແຕງພີ່ນ້ອງ. ຮະ? ພີ່ນ້ອງຂ້າງບ້ານເພິ່ນລຽກ ເປັນຫຍັງ? ຈັກບໍ່ລະ ເພິ່ນຢາກໄປນຳບໍ່? ຂຶ້ນແຕ່ນີ້ຫາທ່າແຕງພີ່ນ້ອງ ປະມານຊົ່ວໂມງໜຶ່ງບໍ່ 30 ນາທີເນາະ ແມ່ນບໍ່? 30 ນາທີພີ່ນ້ອງ ໄປກັບສາມີ. ມື້ນີ້ສາມີບໍ່ທັນໄດ້ຂຶ້ນການເດີພີ່ນ້ອງ. ບັນຍາກາດຕອນຂີ່ລົດເນາະພີ່ນ້ອງ. ປາດໂທ້ພີ່ນ້ອງ ຕື່ນເຊົ້າມາພີ່ນ້ອງ ສະໝູຍສະໝາຍແດ່ເດີພີ່ນ້ອງເດີ. ຖ້າເພື່ອນຂ້າງບ້ານເນາະ ເພິ່ນຈະຕິດລົດໄປນຳພີ່ນ້ອງ ຕິດລົດໄປນຳສາວນິດເນາະ. ຕອນນີ້ກໍຄືຊິພາກັນໄປຕະຫຼາດເດີພີ່ນ້ອງເດີ. ກໍຢ່າລືມເດີ ຝາກກົດໄລຕິດຕາມໃຫ້ຊ່ອງສາວນິດເດີພີ່ນ້ອງເດີ FC ທຸກທ່ານ ບໍ່ວ່າຊິເປັນຜູ້ໃຫຍ່ໃຈດີເນາະ ຢູ່ຕ່າງປະເທດ ຫຼື ພາຍໃນປະເທດເນາະ. ຖ້າວ່າຢາກເຫັນຄລິບສາວນິດເນາະ ດຳເນີນຕໍ່ເນາະ ຊ່ວຍຝາກດັນຊ່ອງຢູທູບນິດລາວໃຕ້ເນາະພີ່ນ້ອງເນາະ ຊ່ອງສາວນິດລາວໃຕ້ເນາະ.